ສະບາຍດີ ມື້ນີ້ກໍມາເບິ່ງຕົ້ນຢາງນຳກັນເນາະ ທີ່ວ່າຕົ້ນຢາງຕາຍໜຶ້ງ ຕົ້ນຢາງທີ່ບໍ່ມີນ້ຳຢາງ. ແລ້ວທາງທີມງານເຮົາກໍໄດ້ເອົາຄານາອັນມາປັບປຸງ ມາເບິ່ງນຳກັນວ່າຕອນນີ້ມີນ້ຳຢາງຂຶ້ນແລ້ວບໍ່ ມີນ້ຳຢາງຫຼາຍສ່ຳໃດເນາະ ເອົາມາເບິ່ງນຳກັນ. ນີ້ ນີ້ ເຫັນແລ້ວ ອອກມາແລ້ວ ມີນ້ຳຢາງແລ້ວ ເຫັນບໍ່? ນີ້ ຈາກທີ່ປະມາ 1 ປີທີ່ບໍ່ສາມາດກຣີດ ມື້ທີ່ເຮົາມາປັບປຸງຫັ້ນກໍຖືວ່າບໍ່ມີນ້ຳຢາງ ຂູດເບິ່ງ ກຣີດເບິ່ງກໍບໍ່ມີ ແຕ່ມື້ນີ້ຖືວ່ານ້ຳຢາງໄຫຼອອກແລ້ວ ເຫັນບໍ່? ຫຼາຍອີກ ນ້ຳຢາງຫຼາຍອີກ ເບິ່ງນຳກັນພີ່ນ້ອງເນາະ. ອັນນີ້ກໍເປັນເຈົ້າຂອງສວນຢາງຢູ່ທີ່ບ້ານນາຂອບ. ອີ່ພໍ່ຊື່ຫຍັງເກາະ? ອີ່ພໍ່ຫຍັງເກາະ? ພໍ່ຈັນ. ອີ່ພໍ່ຈັນເນາະ ອີ່ພໍ່ຈັນ ພໍ່ຂອງນ້ອງສຸກັນ. ພວກເຮົາກໍໄດ້ທຳການປັບປຸງ ເຫັນນ້ຳຢາງອອກມາແລ້ວ. ໂອ້ ພໍ່ ມັນໄຫຼອອກມາພີ້. ນີ້ໃຫ້ມັນຄອງ ນີ້ເຮົາບໍ່ໄດ້ດີເດີ. ມັນເຮົາບໍ່ໄດ້ ຖືວ່າສາມາດທີ່ວ່າກຣີດໄດ້ນ້ຳຢາງເລີຍນີ້ເນາະ. ໂອ້ ນ້ຳຢາງໄຫຼແຮງຕອນນີ້. ເອົາມາສີດວັນທີ 22 ເດືອນ 12.